ສະບາຍດີທຸກຄົນ, ມາຄລິບນີ້ຊິພາມາເຮັດໄສ້ອົ່ວສົ້ມ ຫຼືວ່າໄສ້ກອກສົ້ມຫັ້ນແຫຼະເນາະ. ຫຼາຍຄົນຫຼາຍສູດພີ່ນ້ອງ, ບໍ່ຕ້ອງດຣາມາເດີ. ແລ້ວກະຜູ້ໃດມັກສູດໃດກະເອົາໄປເຮັດກິນໂລດ, ແຕ່ວ່າອັນນີ້ສູດຂອງຂ້ອຍເອງ, ສູດຕາມໃຈມັກ ແລະ ຕາມໃຈຜູ້ກິນວ່າຊັ້ນຊະ. ມາເບິ່ງສ່ວນປະສົມນຳກັນທຸກຄົນ. ຂ້ອຍເອົາເຂົ້າໜຽວໄປລ້າງນ້ຳໃຫ້ສະອາດດີໆ ສີ່ນ້ຳພີ່ນ້ອງ, ແລ້ວໃຫ້ສະເດັດນ້ຳ ແລ້ວຂ້ອຍຈັ່ງໄດ້ມາເທໃສ່ຖ້ວຍເປັນບລັອກເປັນບລັອກ ເພື່ອກະກຽມເວລາເຮົາຊິມາປຸງ ມັນງ່າຍທຸກຄົນ. ແລະມີໝາກພິກ, ໝາກພິກນີ້ແມ່ນໝາກພິກແຫ້ງ, ຂ້ອຍໄປບົດນີ້ 15 ໜ່ວຍ. ແລະມີເກືອນີ້ແມ່ນ 3 ບ່ວງກາເຟ, ແປ້ງນົວ 3 ບ່ວງກາເຟ, ແລ້ວກະຜົງພິກໄທນີ້ແມ່ນ 1 ບ່ວງກາເຟ, ແລ້ວກະມີນ້ຳຕານ ຂ້ອຍໃສ່ 1 ບ່ວງກາເຟ. ຖ້າຜູ້ໃດບໍ່ມັກນ້ຳຕານກໍບໍ່ຕ້ອງໃສ່ເດີທຸກຄົນ. ແລ້ວກະມີອັນນ່າ ຜົງລົດດີກໍ 3 ບ່ວງກາເຟນຳຄືກັນທຸກຄົນ. ແລ້ວມີຜັກທຽມ, ຜັກທຽມນີ້ຂ້ອຍໃສ່ຢູ່ຫ້າຫົວ, ຫ້າຫົວໃຫຍ່ ຂ້ອຍມາບົດໄວ້ໃນຖ້ວຍດັ່ງທີ່ພວກເຈົ້າເຫັນ. ແລ້ວກະມີອັນນັ້ນ ໜັງໝູ, ໜັງໝູນີ້ແມ່ນຂ້ອຍລືບອອກຈາກອັນນ່າ ຊີ້ນໝູທີ່ຂ້ອຍເອົາມາບົດ ນຳມາບົດນີ້ນະ. ໜັງໝູນີ້ຂ້ອຍເອົາໄປອັນນັ້ນ ເຖືອເອົາອັນນ່າ ນ້ຳມັນອອກນະ ແລ້ວເຮົາໄປບົດໃສ່ນຳກັນກັບຊີ້ນ ແລ້ວຂ້ອຍຈະເອົາແຕ່ອັນນັ້ນ ໜັງ, ໜັງບໍ່ເຖິງຂັ້ນວ່າໜັງແຂນແຫຼນນະພີ່ນ້ອງ, ບໍ່ເຖິງຂັ້ນວ່າໜັງຫຼອນແທ້ໆ. ແລ້ວກະເອົາໄປຕົ້ມ, ຕົ້ມແລ້ວຈຶ່ງໄດ້ມາຊອຍ. ຕົ້ມນີ້ຂ້ອຍຕົ້ມປະມານ 15 ນາທີພີ່ນ້ອງ, ຕົ້ມ 15 ນາທີ ຂ້ອຍກໍມາຊອຍຕາມໃຈມັກ, ເອົາຕອນແບບໃດກໍໄດ້. ຄລິບວິດີໂອນີ້ຂໍບອກໄວ້ກ່ອນ, ຂ້ອຍຊິພາກແບບທຳມະຊາດ ທຳມະຊາດເດີທຸກຄົນ. ແລະຊີ້ນໝູທີ່ຂ້ອຍເອົາມາໃສ່ນີ້ແມ່ນຂ້ອຍໃສ່ 3 ກິໂລເດີທຸກຄົນ, 3 ກິໂລເຕັມໆເລີຍ, ທັງນ້ຳມັນທັງຫຍັງຫັ້ນນະ. ມາ ບາດນີ້ມາປະສົມນຳກັນພີ່ນ້ອງ. ສ່ວນປະສົມນີ້ດັ່ງທີ່ຂ້ອຍບອກຕົ້ນຄລິບຍາວໆຫັ້ນແຫຼະ. ເອົາຜັກທຽມລົງໄປ, ເຄື່ອງປະສົມທີ່ວ່າຕຽມໄວ້ຫັ້ນນະ. ພວກເຈົ້າກະເອົາໂລດເດີ, ພວກເຈົ້າຊິເຮັດໜ້ອຍເຮັດຫຼາຍ, ຖ້າບໍ່ໝັ້ນໃຈກໍເອົາໄປອຸ່ນຊີມ ຫຼືວ່າປີ້ງຊີມກ່ອນນະ ເວລາຄັ້ນແລ້ວ. ເຂົ້ານີ້ແນະນຳວ່າໃຫ້ລ້າງໃຫ້ສະອາດດີໆກ່ອນ. ເຂົ້າໜຽວນີ້ຂ້ອຍໃສ່ນີ້ ພໍດີອັນລົ້ນຖ້ວຍໜ້ອຍໜຶ່ງຫັ້ນແຫຼະພີ່ນ້ອງ, ຄືເຫັນໃນວິດີໂອນີ້ແຫຼະ. ເຂົ້າໜຽວນີ້ຈະໃສ່ເປັນເຂົ້າໜຽວເດີພີ່ນ້ອງ, ຢ່າສູ່ໃສ່ເດີເຂົ້າຈ້າວຫັ້ນນະ. ເພາະວ່າຫຍັງ ສົ້ມເຮົາໃສ່ອົ່ວເຮົາມັນຈັ່ງສົ້ມ, ສົ້ມດີສົ້ມແຊບຫັ້ນນະ. ຫຼັງຈາກເທສ່ວນປະສົມລົງເບິດແລ້ວກໍຄົນຄັ້ນໄປໂລດພີ່ນ້ອງ, ຄືກັນກັບເຮົາຄັ້ນສົ້ມຊີ້ນນີ້ແຫຼະ, ຄັ້ນຈົນສົ້ມຄາມືຄືເພິ່ນວ່າພຸ້ນຕົວະ, ຄັ້ນໄປເລື້ອຍໆທຸກຄົນເອີຍ. ຖ້າແມ່ນວ່າບໍ່ໝັ້ນໃຈວ່າລົດຊາດມັນເປັນແນວໃດ ກໍມີແຕ່ວ່າໃຫ້ໄປປີ້ງຊີມເບິ່ງກ່ອນທຸກຄົນ, ຖ້າມັນບໍ່ພໍຫຍັງເຮົາກໍຕື່ມໄດ້ຫັ້ນນະ. ສຳລັບອັນນັ້ນໃສ່ພິກໄທນີ້ ຕາມສ່ວນຕົວຂ້ອຍມັກເດ້, ຂ້ອຍມັກ ຂ້ອຍຢາກໃຫ້ມັນມີລົດຊາດພິກໄທນຳຫັ້ນນະ. ແລ້ວຫຼັງຈາກນັ້ນ ໂຕໃດຂ້ອຍຊິບໍ່ເຮັດໃສ່ເຜັດນະ ຂ້ອຍກໍແຍກອອກ. ໂຕທີ່ຂ້ອຍເຮັດໃຫ້ມັນເຜັດແດ່ນະ ເພາະວ່າລູກເຂົາຈະກິນບໍ່ໄດ້ເດ້, ຖ້າເຮົາໃສ່ເຜັດເດັກນ້ອຍເຂົາຈະກິນບໍ່ໄດ້. ໂຕນີ້ສຳລັບຜູ້ໃດກິນເຜັດໄດ້ກໍເອົາບັກພິກທີ່ວ່າບົດໄວ້ມາໃສ່. ແລ້ວຫຼັງຈາກນັ້ນກໍໄປຍັດພີ່ນ້ອງ, ໄສ້ນີ້ແມ່ນໄສ້ທຽມເດີ, ຂ້ອຍຊື້ມາແຕ່ຮ້ານເອເຊຍ, ຂ້ອຍໄປລ້າງນ້ຳດີໆແລ້ວ ຂ້ອຍກໍໃຊ້ພະລັງງານເຄື່ອງຈັກ. ມື້ນີ້ແພງແຮງເຈົ້າຂອງແດ່ຫັ້ນນະທຸກຄົນເອີຍ, ບໍ່ແມ່ນຫຍັງດອກ ແພງເຈົ້າຂອງວ່າຊັ້ນຊະ. ຢາກກິນແຕ່ກໍແພງເຈົ້າຂອງນຳ, ຍັດເມື່ອຍໄດ໋ພີ່ນ້ອງ, ເພື່ອຊິແລ້ວຍັດໄສ້ອົ່ວນີ້ກໍໄດ້. ຕາກຜ່ານໄປ 6 ຊົ່ວໂມງ, ຂ້ອຍໄປຕາກໃສ່ເຕົາອັນພັດລົມໄຟຟ້າຂ້ອຍນະທຸກຄົນ. ອ້າວ 6 ຊົ່ວໂມງແລ້ວ ຂ້ອຍຊິມາປະໄວ້ອີກຄືນໜຶ່ງ, ມື້ແລງມື້ອື່ນຂ້ອຍຈັ່ງຊິມ້ຽນໄວ້ຫັ້ນນະ. ນີ້ແມ່ນແບບເຜັດພີ່ນ້ອງ, ແບບບໍ່ເຜັດນີ້ກໍແມ່ນໂຕນີ້ຫັ້ນນະ. ເອົ້າ ຖ້າຜູ້ໃດຢາກລອງໄປເຮັດເບິ່ງກໍເອົາໄປລອງເດີ. ຄລິບວິດີໂອນີ້ຂ້ອຍກໍມາຕອບຕາມຫຼາຍຄົນຂຽນເຂົ້າມາຫາຂ້ອຍຢູ່ທາງຫຼັງບ້ານ ເພາະວ່າຢາກໄດ້ສູດວິທີເຮັດໄສ້ອົ່ວໄສ້ກອກວ່າມັນເປັນຕາແຊບນະ. ເອົາໄປລອງເຮັດກິນເບິ່ງເດີທຸກຄົນ, ໄສ້ອົ່ວສົ້ມ ຫຼືວ່າໄສ້ກອກສົ້ມຫັ້ນແຫຼະ. ຂ້ອຍກໍບໍ່ໄດ້ມາເຮັດຄລິບວິດີໂອແບບນີ້ດົນນານແລ້ວພີ່ນ້ອງ. ຫຼັງຈາກນີ້ກັບມາກໍເລີຍວ່າມາເຮັດຄລິບວິດີໂອໃຫ້ທຸກຄົນ, ຕັດຕໍ່ລົງໃຫ້ທຸກຄົນເບິ່ງ. ຖ້າຜູ້ໃດຢາກລອງເຮັດກິນເບິ່ງກໍລອງເບິ່ງຫັ້ນແຫຼະເນາະ. ພົບກັນໃໝ່ເດີທຸກຄົນ, ບາຍບາຍ.